ມື້ນີ້ຈອຍກະຊິມາຣີວິວໄປງານແຕ່ງໝູ່ຄັ້ງແລກຢູ່ທີ່ນະຄອນຫຼວງວຽງຈັນເດີທຸກຄົນ. ມາເບິ່ງກັນເລີຍວ່າການຣີວິວແບບງານແຕ່ງໃນນະຄອນຫຼວງວຽງຈັນກັບຢູ່ບ້ານຈອຍມັນຊິແຕກຕ່າງກັນຈັ່ງໃດ. ຜູ້ໃດທີ່ເຄີຍເບິ່ງຄລິບຢູ່ບ້ານຈອຍ ແລ້ວກະມາເບິ່ງຄລິບໃນເມືອງວ່າມັນຈະເປັນຈັ່ງໃດ ກະກຽມຮັບຊົມກັນເລີຍເດີ. ວ່າແລ້ວກະໄປເບິ່ງກັນເລີຍ. ຢ່າງແລກເລີຍ ພໍແຕ່ມາຮອດງານແຕ່ງປຶບ ທຸກຄົນ ຈອຍກະຕ້ອງມາຖ່າຍຮູບນຳທາງເຈົ້າບ່າວເຈົ້າສາວເພິ່ນກ່ອນ. ກະຄືແບບວ່າ ອັນນີ້ຄືເຮົາມາຕອນແລກ ເຂົາເຈົ້າຍັງບໍ່ທັນເປີດງານເທື່ອເດີ. ເຂົາເຈົ້າກະຊິແມ່ນກຽມເຄື່ອງນຸ່ງເຄື່ອງໃສ່ຊຸດເຈົ້າບ່າວເຈົ້າສາວ ແລ້ວກະຈະມີການແບບວ່າຖ່າຍຮູບ ຖ່າຍຮູບແບບນູ້ນນີ້ນັ້ນ ຫຼາຍໆຄົນແລ້ວ ແຕ່ວ່າຜູ້ໃດທັນກະຖ່າຍເລີຍ ຜູ້ໃດຢາກຖ່າຍຕອນໃດກະຖ່າຍແບບນີ້. ຫຼັງຈາກຖ່າຍຮູບ ອັນເຮົາໄປຖ່າຍນຳເຂົາແລ້ວ ຈັກໜ້ອຍເຂົາກະຖ່າຍຮູບສະເພາະເຈົ້າບ່າວເຈົ້າສາວຄູ່ກັນວ່າຈັ່ງໃດຈັ່ງໃດ. ແຕ່ວ່າງານແຕ່ງທີ່ປະເທດລາວສ່ວນຫຼາຍເຂົາເຈົ້າກະຊິຈັດແບບວ່າຈ້າງແບບວ່າທາງພາບມືອາຊີບມາຖ່າຍໃຫ້ຢູ່ແລ້ວ ແຕ່ວ່າຄົນທີ່ມາຖ່າຍຮູບໃຫ້ກະແມ່ນໝູ່ຂອງເຈົ້າບ່າວ ເພາະວ່າເຈົ້າບ່າວກະແມ່ນຊ່າງພາບຄືກັນ ຊ່າງພາບມືອາຊີບ ຮັບງານຖ່າຍຮູບຖ່າຍຄລິບນູ້ນນີ້ນັ້ນຢູ່ແລ້ວນະ. ແລ້ວອັນນີ້ຄົນທີ່ມາຖ່າຍໃຫ້ເພິ່ນກະແມ່ນໝູ່ເພິ່ນເລີຍມາຖ່າຍໃຫ້. ສ່ວນຈອຍເອງກະຄືມາຖ່າຍແບບວ່າ ຈອຍກະເປັນໝູ່ຂອງເຈົ້າບ່າວ ຈອຍກະມາແບບວ່າມາງານແຕ່ງເພິ່ນແບບນະຄອນຫຼວງຄັ້ງແລກຄືກັນ ແລ້ວກະເປັນການແບບວ່າມາຣີວິວໃຫ້ທຸກຄົນເບິ່ງວ່າ ຈາກໃນເມືອງໃຫຍ່ກັບບ້ານເຮົາມັນແຕກຕ່າງກັນຈັ່ງໃດ. ຫຼັງຈາກຢູ່ທາງໃນແລ້ວ ຕໍ່ມາເຂົາ ກ່ອນຊິເຂົ້າງານ ເຂົາເຈົ້າກະບອກວ່າຕ້ອງໄດ້ແຫ່ເຂີຍກ່ອນວ່າຊັ້ນ ແຫ່ເຂີຍ. ຢ່າງແລກເລີຍກະຕ້ອງກຽມເຄື່ອງມາ ພາກັນມາຢູ່ທາງນອກເພື່ອແຫ່ເຂີຍເຂົ້າໄປທາງໃນ ເພື່ອໄປຫາງານແຕ່ງ. ກ່ອນເລີ່ມພິທີກະຕ້ອງແຫ່ເຂີຍກ່ອນ. ຈອຍກະເປັນໝູ່ເຈົ້າບ່າວ ຈອຍກະຕ້ອງຖືດາບ ດາບອາຄົມເດີທຸກຄົນ. ແລ້ວກະມີອີກຄົນໜຶ່ງຈະເປັນນ້ອງເພິ່ນກະຊິຖືຂັນໂຮມໃຫ້ ສ່ວນຈອຍກະຄືຈະເປັນຄົນຈັບດາບ ສ່ວນແມ່ເພິ່ນກະຖືຂັນໝາກນູ້ນນີ້ນັ້ນ ແບບວ່າກຽມໄປແຫ່ເຂີຍທຸກຄົນ. ແຕ່ວ່າກ່ອນແຫ່ເຂີຍ ເຂົາເຈົ້າກະຕ້ອງແບບວ່າທີມງານທາງຝ່າຍຊາຍກະຊິໄດ້ພາກັນມາຖ່າຍຮູບກ່ອນເຂົ້າງານ ຖ່າຍຮູບແລ້ວກະຊິແຫ່ເຂີຍເຂົ້າໄປທາງໃນເດີ ເພາະວ່າໄປຫາເຈົ້າສາວທາງໃນ ຜ່ານປະຕູເງິນປະຕູທອງ ປະຕູເງິນປະຕູທອງ ອີ່ຫຍັງປະມານນີ້ແຫຼະ. ແຕ່ວ່າຢ່າງແລກເລີຍກະຕ້ອງຖ່າຍຮູບກ່ອນ ຖ່າຍຮູບແລ້ວຕໍ່ມາກະກຽມພາກັນແຫ່ເຂົ້າໄປເລີຍ. ຄລິບໂຕນີ້ກະຈະເປັນຄລິບແລກທີ່ຈອຍມາຣີວິວງານແຕ່ງທີ່ເມືອງໃຫຍ່ ຫຼືວ່ານະຄອນຫຼວງວຽງຈັນ ເມືອງຫຼວງປະເທດລາວທຸກຄົນ. ເປັນຄັ້ງແລກຂອງຈອຍທີ່ມາຮ່ວມງານແຕ່ງແບບນີ້. ການແຕ່ງໂຕຂອງເຮົາກະແບບບໍ່ຄ່ອຍເຂົ້າກັບ ຈັ່ງໃດວະ ແປກໆໜ້ອຍໜຶ່ງ. ອັນນີ້ຄືທຸກຄົນເຂົ້າມາຢ່າງແລກເລີຍກະຄືມາຮອດປະຕູເງິນປະຕູທອງແລ້ວ ເຂົາເຈົ້າກະຊິປ່ອຍໃຫ້ພວກແມ່ໆ ຫຼືວ່າອ້າຍເອື້ອຍທີ່ຈັບຂັນໝາກເຂົ້າໄປກ່ອນ. ຕໍ່ມາກະຄືເຈົ້າບ່າວ ກ່ອນຊິເຂົ້າໄປເຂົາເຈົ້າກະຊິແບບໃຫ້ກິນເຫຼົ້າກິນເບຍ ຄືແບບວ່າຫຼາຍແຮງນະທຸກຄົນ ກິນເບຍ. ຈອຍກະບໍ່ເຄີຍເຈີແບບນີ້ດອກ ບ້ານເຮົາເຂົາກະກິນຕາມ ບ້ານເຮົາເຂົາກະຊິກິນຕາມພິທີຊື່ໆທຸກຄົນ. ສ່ວນຢູ່ໃນເມືອງອັນນີ້ເຮົາມາຄັ້ງແລກ ແມ່ນວ່າເຂົາເຈົ້າກິນແບບວ່າ ໂຫ ໂຄດຫຼາຍແລ້ວ ໃຫ້ກິນແບບຫຼາຍແຮງ. ແຕ່ລະປະຕູນີ້ຄືແບບວ່າຕ້ອງກິນເບຍໄປກ່ອນ ກິນເບຍແບບວ່າໂຄດຫຼາຍແລ້ວ. ແລ້ວບໍ່ພໍຕ້ອງເອົາອັນຈັບເງິນພ້ອມ ບໍ່ມີເງິນໃຫ້ເຂົາກະບໍ່ໃຫ້ໄປເດ້ ຕ້ອງເປັນຊອງນະ. ຊອງຫັ້ນກະຫຼັກໆກະແມ່ນເງິນຢູ່ແລ້ວ ບໍ່ວ່າເງິນກະຊິຮູ້ຢູ່ວ່າເປັນເງິນ. ແຕ່ວ່າໂຄດຫຼາຍທຸກຄົນ ຈົນວ່າຄັນວ່າແມ່ນຈອຍເປັນເຈົ້າບ່າວກະຄືຈະເມົາກ່ອນເຂົ້າງານ ເພາະວ່າເຂົາໃຫ້ກິນໂຄດຫຼາຍນະ ກິນເບຍ. ຕໍ່ມາກະຄືແບບວ່າຜ່ານປະຕູໜຶ່ງປະຕູສອງໄປເລື້ອຍໆທຸກຄົນ ກວ່າມັນຊິຜ່ານໄປໄດ້ບໍ່ແມ່ນງ່າຍ. ແຕ່ລະປະຕູນີ້ເອົາຊອງຄົນລະສອງສາມຊອງຕໍ່ຄົນ ໂອ້ໂຫ ຫຼາຍແຮງ. ແຕ່ໂຊກດີທີ່ເຈົ້າບ່າວເຂົາມີເງິນ ເຂົາໃຫ້ເລີຍ ບໍ່ຍາກ. ຕໍ່ມາກະຄືກຽມເຂົ້າໄປທາງໃນເລີຍທຸກຄົນ. ເຂົ້າໄປທາງໃນກະຕ້ອງໄປຫາເຈົ້າບ່າວເຈົ້າສາວ. ບາງອັນເຈົ້າບ່າວກະຄືແບບວ່າໃສ່ເຄື່ອງມັນຄັບໜ້ອຍໜຶ່ງທຸກຄົນ ອ້ວນແດ່ ກະເລີຍຍ່າງຊ້າໆ ແບບແກງແກະແກງແກະໄປ ຢ້ານແຕ່ສົ້ງຊິຫຼຸດ. ທີ່ເຮົາເວົ້າຫຼາຍນີ້ບໍ່ແມ່ນຫຍັງເດ້ ມັນແມ່ນໝູ່ກັນ. ຄັນບໍ່ແມ່ນໝູ່ເວົ້າຈັ່ງຊີ້ກະດຽວເຂົາກະເສຍໃຈ. ອັນນີ້ບໍ່ເປັນຫຍັງ ເພາະວ່າໝູ່ກັນຊື່ໆ. ຕໍ່ມາກະຄືກ່ອນຈະເຂົ້າໄປຫາເຈົ້າບ່າວ ກະຄືຈະເປັນນ້ອງຂອງເຈົ້າສາວ ບໍ່ແມ່ນເຂົ້າໄປຫາເຈົ້າບ່າວ ເຂົ້າໄປຫາເຈົ້າສາວ. ນ້ອງຂອງເຈົ້າສາວກະຊິມີການລ້າງຕີນໃຫ້ອ້າຍເຂີຍເຂົ້າໄປຫາເອື້ອຍໂຕເອງ ປະມານນີ້. ແລ້ວກະຊິແມ່ນແມ່ຂອງເຈົ້າສາວມາຈູງແຂນໄປຫາເຈົ້າສາວຢູ່ທາງໃນ ກຽມພິທີສູ່ຂວັນເລີຍ. ແຕ່ວ່າກ່ອນຊິສູ່ຂວັນ ເຂົາເຈົ້າກະຈະຕ້ອງແບບວ່າໃຫ້ເຈົ້າບ່າວເຈົ້າສາວຕິດທຽນຕິດທູບກ່ອນທຸກຄົນ ກະຊິປະມານນີ້. ເພາະວ່າກ່ອນສູ່ຂວັນແຕ່ລະຄັ້ງ ເຂົາເຈົ້າກະຈະມີການຕິດທຽນຕິດທູບຢູ່ແລ້ວ ວ່າຈະເປັນບ້ານນອກ ຫຼືວ່າໃນເມືອງ ກະແບບນີ້. ພິທີຂອງປະເທດລາວ ເຂົ້າງານແຕ່ງກະຊິປະມານນີ້ເດີທຸກຄົນ. ຫຼັງຈາກນັ້ນເຂົາເຈົ້າກະຕ້ອງ ຄົນທີ່ມາຮ່ວມງານກະຄືຈະເປັນ ບໍ່ວ່າຈະເປັນຝ່າຍຍິງຝ່າຍຊາຍ ພໍ່ແມ່ລຸງຕາ ຝ່າຍຍິງຝ່າຍຊາຍ ກະຊິພາກັນມານັ່ງອ້ອມກຽມສູ່ຂວັນໃຫ້ລູກໂຕເອງແບບນີ້ນະທຸກຄົນ. ສ່ວນເຮົາກະຄືເປັນໝູ່ເຈົ້າບ່າວ ແຕ່ວ່າເຮົາກະຄືມານັ່ງນຳເຂົາເຈົ້າ ແລ້ວກະເບິ່ງ ກະຊິມີການສວມແຫວນເຈົ້າບ່າວເຈົ້າສາວ ແຫວນໝັ້ນ ແຫວນແບບວ່າແຕ່ງງານ ອີ່ຫຍັງປະມານນີ້ທຸກຄົນ. ເຈົ້າບ່າວໃຫ້ເຈົ້າສາວ ແລ້ວເຈົ້າສາວກະຕ້ອງໃຫ້ເຈົ້າບ່າວ ອີ່ຫຍັງປະມານນີ້ນະທຸກຄົນ. ແລ້ວກະຄືງານແບບໂຕນີ້ ເຂົາເຈົ້າສູ່ຂວັນຄືດົນແຮງ. ສ່ວນຈອຍເອງກະຄືແບບວ່າ ຖ້າແບບດົນແຮງບໍ່ໄດ້ທຸກຄົນ ຈອຍກໍຊິໄດ້ໄປປ່ຽນເຄື່ອງນຳ ເພາະວ່າຈອຍຈະຕ້ອງກຽມໄປປ່ຽນເຄື່ອງ ກຽມເຂົ້າງານແຕ່ງຮອບທີສອງ ເພາະວ່າມາຖ່າຍຮູບອີ່ຫຍັງປະມານນີ້ນະ ຮອບໜຶ່ງເຮົາໃສ່ໄປແລ້ວ ຮອບທີສອງເຮົາກໍຕ້ອງໃສ່ສູດມາເລີຍທຸກຄົນ ເຮັດໃຫ້ມັນຫຼໍ່ເຂົ້າໄປອີກແບບໜຶ່ງ ຫຼໍ່ສຸດສ່ຳນີ້ແລ້ວເດ້ ເພາະວ່າຕັ້ງໃຈໄປຊື້ເຄື່ອງມາກໍໂຄດແພງ ມາງານແຕ່ງໝູ່ໂດຍສະເພາະເລີຍ. ຫຼັງຈາກນັ້ນກໍຊິມີພິທີຖ່າຍຮູບນຳເຈົ້າບ່າວເຈົ້າສາວ ແລ້ວກໍຊິມີ ເຂົາບອກວ່າໃຫ້ເຮົາໄປຖ່າຍຮູບນຳເຂົາແດ່ ສົ່ງເຈົ້າບ່າວເຈົ້າສາວເຂົ້າຫໍເຂົ້າເຮືອນທີ່ນອນຫຍັງປະມານນີ້. ຫຼັງຈາກສົ່ງເຈົ້າບ່າວເຈົ້າສາວເຂົ້າຫໍເຂົ້າຫຍັງແບບນີ້ແລ້ວ ຕໍ່ມາເຂົາເຈົ້າກໍຊິແມ່ນໃຫ້ເຈົ້າບ່າວເຈົ້າສາວກຽມມາຮັບແຂກ ເຂົ້າງານແຕ່ງ ກໍຈະມີຈັດແບບວ່າປະຕູແບບພໍ່ແມ່ລຸງຕາຝ່າຍຍິງຝ່າຍຊາຍນຳທຸກຄົນ. ຫຼັງຈາກຕໍ່ມາແລ້ວກໍຈະມີການຖ່າຍຮູບ ຖ້າໃຫ້ແຂກແຕ່ລະຄົນ ຜູ້ໃດຢາກຖ່າຍຮູບນຳເຈົ້າບ່າວເຈົ້າສາວ ກໍສາມາດເຂົ້າມາຖ່າຍຮູບນຳເຈົ້າບ່າວເຈົ້າສາວໄດ້ ເພາະວ່າມີມືກ້ອງ ຕາກ້ອງມືອາຊີບຢູ່ແລ້ວ ຊ່າງພາບມືອາຊີບຢູ່ແລ້ວ ທີ່ຖ້າຖ່າຍຮູບທາງໜ້າໃຫ້ແບບນີ້ນະ ກ່ອນຊິເຂົ້າງານ ກ່ອນເຂົ້າພິທີຈັດງານແຕ່ງນູ່ນນີ້ນັ້ນ ແຂກຜູ້ໃດມາກໍຢາກຖ່າຍຮູບ ກໍສາມາດເຂົ້າມາຖ່າຍຮູບນຳເຈົ້າບ່າວເຈົ້າສາວໄດ້. ຕອນນີ້ງານນີ້ເປັນງານແລກທີ່ຈອຍມາ ເຂົາເຈົ້າຈັດກາງຄືນນະທຸກຄົນ. ຄົນຕອນຈອຍມາຕອນແລກກໍຄືຍັງບໍ່ທັນຫຼາຍ ພໍຮອດ 9 ໂມງ 10 ໂມງແລ້ວ ໂອ້ຍ ຄົນໂຄດຫຼາຍເຕັມເລີຍ ເຂົາເຈົ້າມາງານກາງຄືນນະ. ຫຼັງຈາກນີ້ແຂກມາຄົບແລ້ວ ມາຫຼາຍແລ້ວ ຕໍ່ມາທາງເຈົ້າບ່າວເຈົ້າສາວກັບພໍ່ແມ່ລຸງຕາເຈົ້າບ່າວເຈົ້າສາວ ກໍຄືຈະໄດ້ພາກັນຂຶ້ນໄປບົນເວທີທາງໜ້າງານນະທຸກຄົນ ເຂົ້າໄປໜ້າງານເພື່ອໄປເປີດກ່ຽວກັບ ໄປເປີດ ກ່າວເປີດພິທີນູ່ນນີ້ນັ້ນ ຫຼາຍໆຢ່າງ ຕາມຮີດຄອງປະເພນີນະທຸກຄົນ ກໍຕ້ອງໃຫ້ພໍ່ແມ່ລຸງຕາຝ່າຍຍິງຝ່າຍຊາຍຂຶ້ນໄປກ່າວພິທີເປີດແລ້ວ. ຫຼັງຈາກເປີດແລ້ວ ຕໍ່ມາກໍຄືຈະຕ້ອງໃຫ້ທາງແຂກທີ່ມາຮ່ວມງານສາມາດຮັບປະທານອາຫານໄດ້ເລີຍ. ແຕ່ວ່າຈອຍກໍງົງໆຢູ່ ເອົ້າ ເປັນຫຍັງວ່າໂຕະບໍ່ມີອາຫານເລີຍ? ເຂົາບອກວ່າສາມາດເຊີນຮັບປະທານອາຫານໄດ້. ພໍສຸດທ້າຍແລ້ວ ແມ່ນອາຫານເຂົ້າໄວ້ໃນເຄິ່ງກາງຂອງງານ ແລ້ວກໍຄືຜູ້ໃດຢາກກິນຫຍັງກໍສາມາດເຂົ້າໄປຕັກໄດ້ເລີຍ. ແບບແຂກຄືແບບຫຼາຍແຮງ ຄືເຂົາພາກັນຍາດກັນຕັກຫຼາຍແຮງ. ຈອຍກໍຍັງງົງໆຢູ່ ຈອຍກໍບໍ່ຮູ້ວ່າເຂົາເຮັດຫຍັງກັນ. ຈອຍກໍໄປຖ່າຍຄລິບວ່າສຸດທ້າຍແລ້ວ ເຂົາເອົາແນວກິນ ເພາະວ່າຢູ່ບ້ານຈອຍເຂົາເຈົ້າ ແນວກິນເຂົາເຈົ້າກໍຄືຈະເອົາມາເສີບຢູ່ໃນໂຕະໃຫ້ໝົດທຸກຄົນ ທຸກໂຕະອີ່ຫຍັງແບບນີ້ ແລ້ວຜູ້ໃດຢາກກິນກໍສາມາດເຂົ້າໄປນັ່ງກິນໄດ້ເລີຍ. ແຕ່ວ່າໃນເມືອງເຂົາເຈົ້າຈັດ ສ່ວນຫຼາຍເຂົາອາດຈະເຮັດແບບນີ້ແຫຼະທຸກຄົນ ເຂົາຈະເຮັດຂາຍໆຢູ່ໂຮງແຮມປະມານນີ້ ບໍ່ ອາດຈະເປັນອາຫານກໍຄືໃສ່ໃນຈານໜຶ່ງຕ່າງຫາກໄວ້ໃຫຍ່ໆ ແລ້ວຜູ້ໃດຢາກກິນອີ່ຫຍັງກໍສາມາດເຂົ້າໄປເລືອກຕັກກິນ ແນວກິນມັນມີຫຼາຍແບບຫຼາກຫຼາຍຢ່າງແບບນີ້ນະທຸກຄົນ. ຫຼັງຈາກນີ້ເຮົາກໍໄປຕັກແນວກິນນຳເຂົາມາທຸກຄົນ. ຫຼັງຈາກຕັກແນວກິນຕໍ່ມາກໍຄືມານັ່ງກິນເຂົ້າເລີຍ. ຮອບສຸດທ້າຍເຂົາບອກວ່າເຊີນຮັບປະທານອາຫານໄດ້ເລີຍວ່າຊັ້ນ ເຮົາກໍກິນເລີຍ ກິນເລີຍທຸກຄົນ. ຄືແບບວ່າກິນກໍຄືແຊບແຮງເລີຍ ແນວກິນແຕ່ລະຢ່າງຄືແຊບແຮງເລີຍ. ອາຫານທີ່ນີ້ຄືແບບວ່າ ໂອ້ໂຫ ແຊບທຸກຄົນ. ແລ້ວກໍຄືແບບວ່າເຮົາຢາກກິນ ເຮົາກິນບໍ່ອີ່ມ ເຮົາກໍສາມາດໄປຕັກເພີ່ມໄດ້ຈົນກວ່າເຮົາຊິອີ່ມ. ຫຼັງຈາກກິນເຂົ້າກິນນ້ຳແລ້ວ ຕໍ່ມາກໍຊິໄດ້ກິນເຫຼົ້າກິນເບຍອີ່ຫຍັງປະມານນີ້ນະທຸກຄົນ. ແຕ່ວ່າຫຼັງຈາກກິນເຂົ້າແລ້ວ ຕໍ່ມາເຂົາກໍຊິມີແບບວ່າໃຫ້ເຈົ້າບ່າວເຈົ້າສາວໄປຂຶ້ນເວທີ. ຫຼັງຈາກກິນເຂົ້າແລ້ວກໍຊິມີການຈັດລຳວົງສາມັກຄີນູ່ນນີ້ນັ້ນແຫຼະ. ແຕ່ສຳລັບກ່ອນຊິເຂົ້າລຳວົງສາມັກຄີ ເຂົາບອກວ່າໃຫ້ເຈົ້າບ່າວເຈົ້າສາວຫອມແກ້ມກັນກ່ອນວ່າຊັ້ນ. ກໍຄືເຈົ້າບ່າວຫອມແກ້ມເຈົ້າສາວ ເຈົ້າສາວຫອມແກ້ມເຈົ້າບ່າວ ເພື່ອບອກຄວາມຮັກໃຫ້ຕົວເອງ ຄວາມຮັກຕົວເອງໃຫ້ກັບຄົນມາຮ່ວມງານ ຮູ້ວ່າເຮົາມັກຮັກກັນສ່ຳໃດ ອີ່ຫຍັງປະມານນີ້ນະ. ຕໍ່ມາກໍຄືຈະເປັນການຟ້ອນລຳວົງສາມັກຄີ. ຟ້ອນລຳວົງສາມັກຄີກໍຊິແມ່ນຄູ່ເຈົ້າບ່າວເຈົ້າສາວຟ້ອນກ່ອນເດີ. ຈອຍເຄີຍລົງຄລິບຢູ່ບ້ານ ຫຼາຍຄົນກໍຖາມວ່າເປັນຫຍັງຄືໃຫ້ເຈົ້າບ່າວເຈົ້າສາວຮັກຟ້ອນເອງວ່າຊັ້ນ. ກໍຄືລຳວົງຮອບແລກນະ ຢູ່ປະເທດລາວເຂົາໃຊ້ແບບເຈົ້າບ່າວເຈົ້າສາວເປັນເຈົ້າຂອງງານຢູ່ແລ້ວນະ ເປັນຄົນຟ້ອນຮອບແລກກ່ອນ ລຳວົງສາມັກຄີສະເພາະຄູ່ບ່າວສາວ ເພື່ອນຳພາແຂກທີ່ມາຮ່ວມງານລຳວົງສາມັກຄີໄປນຳກັນ ຫຍັງປະມານນີ້ນະທຸກຄົນ. ຮອບແລກກໍຕ້ອງເປັນເຈົ້າບ່າວເຈົ້າສາວກ່ອນ ຮອບທີສອງຈະເປັນຝ່າຍພໍ່ແມ່ລຸງຕາ ຝ່າຍຍິງຝ່າຍຊາຍ ຫຍັງປະມານນີ້ນະ. ຮອບແລກກໍແມ່ນຕ້ອງເປັນເຈົ້າບ່າວເຈົ້າສາວແລ້ວ ໄປຕາມອີ່ຫຍັງວະ ຕາມລຳດັບແມ່ນທຸກຄົນ. ເຈົ້າບ່າວເຈົ້າສາວແລ້ວ ຕໍ່ມາກໍແມ່ນພໍ່ແມ່ລຸງຕາ ຝ່າຍຍິງຝ່າຍຊາຍ. ຫຼັງຈາກນັ້ນແລ້ວກໍຕໍ່ມາເປັນແຂກທີ່ມາຮ່ວມງານ ຜູ້ໃດທີ່ຢາກເຕັ້ນຢາກຟ້ອນກໍສາມາດເຂົ້າໄປຟ້ອນໄປເຕັ້ນ ເພື່ອແບບວ່າເຮັດໃຫ້ງານມັນມ່ວນຂຶ້ນ ອີ່ຫຍັງປະມານນີ້ນະທຸກຄົນ. ອັນນີ້ກໍຄືຈະເປັນຝ່າຍຍິງຝ່າຍຊາຍ ພໍ່ແມ່ລຸງຕາຝ່າຍຍິງຝ່າຍຊາຍ ກໍຄືພາກັນມາຟ້ອນລຳວົງສາມັກຄີ ແນວໃດງານຊິມ່ວນກໍເຮັດໄປໂລດ. ຫຼັງຈາກຟ້ອນໄປໂດນ ແບບວ່າຝ່າຍຍິງຝ່າຍຊາຍຟ້ອນແລ້ວ ຕໍ່ມາກໍຊິເປັນແຂກທີ່ມາຮ່ວມງານ. ແຂກທີ່ມາຮ່ວມງານກໍຄືຈະສາມາດເຂົ້າມາຟ້ອນລຳວົງສາມັກຄີ ເພື່ອເສີມຄວາມມ່ວນຊື່ນໃຫ້ກັນໄດ້ ຫຍັງປະມານນີ້ທຸກຄົນ. ຫຼັງຈາກນີ້ມາ ເຂົາຟ້ອນໝົດແລ້ວ ມາຮອບສຸດທ້າຍ ເຂົາບອກວ່າມີງານ ການເຕັ້ນສະຫຼັບ ຫຼືວ່າເຕັ້ນແບບວ່າເປັນເຕັ້ນໂຊຫຍັງປະມານນີ້ແຫຼະ ຂອງປະເທດລາວ. ບໍ່ວ່າຈະງານແຕ່ງ ງານສູ່ຂວັນ ສ່ວນຫຼາຍກໍຊິມີຢູ່ແລ້ວ ອັນງານຄຳວ່າເຕັ້ນສະຫຼັບ ຫຼືວ່າເຕັ້ນພ້ອມພຽງຮຽງໜ້າຫຍັງແບບນີ້ ຈອຍກໍເຕັ້ນໄດ້ຢູ່ ຈອຍກໍເລີຍໄປເຕັ້ນນຳເຂົາ. ແຕ່ວ່າເຕັ້ນແບບນີ້ບໍ່ແມ່ນງ່າຍໆເດ້ ກວ່າຊິເຕັ້ນໄດ້ ສ່ວນຫຼາຍມັນຈະຮຽນມາຕັ້ງແຕ່ຕອນເຮົາເຂົ້າໂຮງຮຽນມາ ຄູອາຈານຈະສອນໃຫ້ເຮົາເຕັ້ນຕັ້ງແຕ່ນ້ອຍມາ ໃຫຍ່ມາເຮົາກໍຄືເວລາໄປຮ່ວມງານ ເຮົາສາມາດເຂົ້າໄປເຕັ້ນນຳເຂົາເຈົ້າໄດ້ນະທຸກຄົນ. ຄັນວ່າເຮົາບໍ່ໄດ້ຮຽນມາ ເຮົາໄປເຕັ້ນ ມັນກໍຊິບໍ່ຖືກເຂົາ ຈະຢຽບຕີນຢຽບມືເຂົາ ດຽວເຂົາຊິດ່າຫົວເອົາ. ເພາະສະນັ້ນຕ້ອງຮຽນຕັ້ງແຕ່ນ້ອຍມາ ຈັ່ງຈະເຮັດໄດ້. ຄັນເຮົາບໍ່ຮຽນມາກໍຄືຈະເຮັດບໍ່ໄດ້ເລີຍທຸກຄົນ. ຫຼັງຈາກນີ້ເຮົາກໍຄືເຕັ້ນໄປແລ້ວທຸກຄົນ. ອັນນີ້ຄືເປັນລອບອັນ ເປັນຕອນສຸດທ້າຍງານ ສ່ວນຫຼາຍເຂົາເຈົ້າກໍຊິເປີດເພງໃຫ້ເຮົາໄປເຕັ້ນສະຫຼັບ ແບບວ່າລຳວົງສາມັກຄີ. ສ່ວນຫຼາຍເຕັ້ນແບບນີ້ຈະເປັນຜູ້ຍິງເດີ ເພາະວ່າຜູ້ຊາຍສ່ວນຫຼາຍເຂົາບໍ່ຮຽນ ຕອນໄປຮຽນແລ້ວເຂົາບໍ່ຕັ້ງໃຈຮຽນ ແລ້ວພໍມາເຂົ້າງານເຂົາຢາກເຕັ້ນ ແຕ່ເຂົາເຕັ້ນບໍ່ເປັນ ແລ້ວເຂົາກໍເລີຍວ່າໄປບໍ່ໄດ້ ກໍມີແຕ່ຜູ້ຍິງທີ່ໄປເຕັ້ນແບບນີ້. ແຕ່ວ່າເຮົາເຕັ້ນໄດ້ ເຮົາກໍຄືໄປເຕັ້ນນຳເຂົາເລີຍທຸກຄົນ. ອັນນີ້ເຮົາເຕັ້ນໄດ້ຢູ່ເດ້ ຜູ້ຊາຍກໍຄືເຫັນແຕ່ຄົນທາງໜ້າຈອຍ ແລ້ວກໍຈອຍເອງ ສ່ວນທີ່ເຫຼືອເປັນຜູ້ຍິງໝົດເລີຍ. ຕໍ່ມາລອບສຸດທ້າຍອີກເທື່ອໜຶ່ງ ເຂົາບອກວ່າຕ້ອງແຫ່ເຈົ້າບ່າວໄປຫາເຈົ້າສາວອີກລອບວ່າຊັ້ນ. ລອບສຸດທ້າຍກ່ອນອັນໃກ້ຊິປິດງານແລ້ວວ່າຊັ້ນ ກໍເລີຍຕ້ອງມາແຫ່ເຈົ້າບ່າວເຈົ້າສາວ ແຫ່ເຈົ້າບ່າວໄປຫາເຈົ້າສາວອີກເທື່ອໜຶ່ງ. ສ່ວນຈອຍເອງກໍຄືບໍ່ໄດ້ແຫ່ນຳເຂົາເດີ ລອບນີ້ຈອຍກໍຄືຈະເປັນຄົນຖ່າຍຄລິບ ເພາະວ່າບໍ່ມີຄົນຖ່າຍຄລິບໃຫ້ນະ ຈອຍກໍຢາກຖ່າຍຄລິບນະ. ສ່ວນໝູ່ຂອງເຈົ້າບ່າວກໍເຮັດທຸກວິທີທາງ ເຮັດແນວໃດກໍໄດ້ໃຫ້ອັນເຈົ້າບ່າວໄປຫາເຈົ້າສາວທີ່ມ່ວນທີ່ສຸດ ກໍຄືພາກັນ ຕອນແລກເຂົາວ່າຊິອັນໃຫ້ຂຶ້ນຫຼັງ ແຕ່ວ່າຄົນດຽວມັນບໍ່ໄຫວ ກໍເລີຍແບບວ່າສອງຄົນຫາມໄປແບບນີ້ ຫາມຂາຂຶ້ນໄປຈັກໜ້ອຍໜຶ່ງ ແລ້ວກໍເອົາລົງທຸກຄົນ. ພໍມາຮອດອັນ ກ່ອນຊິໄປຫາເຈົ້າສາວ ເຂົາເຈົ້າກໍຊິມີແບບວ່າມີເພື່ອນຂອງເຈົ້າສາວອີກເທື່ອໜຶ່ງ ຄືເພື່ອນເຈົ້າສາວແຕ່ລະຄົນນີ້ຄືແບບວ່າເອົາເຫຼົ້າເອົາເບຍທຸກຄົນ ຄືແບບວ່າແລ້ວແຕ່ຜູ້ໃດມີອັນແກ້ວໜຶ່ງກໍເອົາມາແກ້ວໜຶ່ງ ສອງແກ້ວເອົາສອງແກ້ວ ຄືໃຫ້ເຈົ້າບ່າວກິນຄົນດຽວ ຈົນວ່າແບບ ໂອ້ໂຫ ໂຄດແບບວ່າກິນບໍ່ກິນຕ້ອງໃຫ້ກິນ ຄັນວ່າເຈົ້າບໍ່ກິນແລ້ວເຂົາບໍ່ໃຫ້ຜ່ານ ແລ້ວເຂົາໄປຫາເມຍເຈົ້າ ໄປຫາເຈົ້າສາວ ອີ່ຫຍັງປະມານນີ້ນະທຸກຄົນ. ເຂົາກໍເລີຍຈຳເປັນຕ້ອງກິນ ເພາະວ່າເພື່ອເມຍ ເພື່ອວ່າຕົວເອງຢາກໄດ້ເມຍ ກໍເລີຍຕ້ອງເຮັດຕາມໝູ່ຄູ່ຂອງເມຍ ອີ່ຫຍັງປະມານນີ້ນະທຸກຄົນ. ຜູ້ໃດທີ່ເຄີຍໄປງານແຕ່ງກໍຊິຮູ້ດີວ່າງານແບບນີ້ມັນເປັນແບບໃດ ມັນກໍເປັນເສີມຄວາມມ່ວນຄວາມຊື່ນໃຫ້ແດ່ ໃຫ້ຢາກໃຫ້ເຈົ້າບ່າວເມົາວ່າຊັ້ນ. ແລ້ວໄປເອົາມາເຈົ້າບ່າວກໍຄືເລີ່ມບໍ່ໄຫວແລ້ວ ກໍເລີຍແບບມີຄົນໜຶ່ງມາດຶງໄປໃສ່ເຈົ້າສາວ ສຸດທ້າຍບໍ່ໄຫວ ຊິຫັກອອກແລ້ວ ເພາະວ່າມັນກືນບໍ່ລົງ ກໍເລີຍຕ້ອງໄປຜູອັນເບຍອອກກ່ອນ ແລ້ວຈັ່ງນັ້ນແລ້ວກໍເຂົ້າມາຫາເຈົ້າສາວອີກ. ອັນນີ້ຄືເປັນລອບສຸດທ້າຍແລ້ວເດີທຸກຄົນ. ເຈົ້າບ່າວເຈົ້າສາວກໍຊິປະມານນີ້ ເຂົາກໍຊິແບບວ່າໂຊຄວາມອີ່ຫຍັງກໍ ຄວາມຮັກຂອງຕົວເອງໃຫ້ຄົນທີ່ມາຮ່ວມງານເບິ່ງວ່າເປັນຈັ່ງໃດຈັ່ງໃດ. ອັນນີ້ກໍຄືແບບວ່າເປັນການແບບວ່າ ຕໍ່ມາເຂົາກໍຊິແບບຄົນທີ່ມາຮ່ວມງານໝູ່ຄູ່ກໍຊິພາກັນເຮັດຕີລຳວົງເປັນວົງມົນວົງກວ້າງ ແລ້ວກໍໃຫ້ເຈົ້າບ່າວເຈົ້າສາວທາງໃນຟ້ອນລອບສຸດທ້າຍທຸກຄົນ. ສ່ວນຈອຍຖ່າຍໄປຖ່າຍມາ ຈອຍກໍຊິຈົບສ່ຳນີ້ເດ້. ສຳລັບຜູ້ໃດເບິ່ງຄລິບແບບນີ້ກໍຢາກມັກຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າລະກໍບາຍບາຍ.